ຮຸ່ງເຮືອງຄັກອີ່ຫຼີບາດນີ້ ເຮືອນອາເຈືອງເນາະ ມີໄຟຟ້າເຂົ້າຮຽບຮ້ອຍພີ່ນ້ອງເອີຍເນາະ. ກະຢູ່ຜູ້ດຽວກະບໍ່ຢ້ານແລ້ວບາດນີ້. ໂດຍ. ໄຟຟ້າດັບກະໃຊ້ໂຊລາເຊວເນາະ. ໂດຍ. ນຳ ແຕ່ວ່າເພິ່ນເຂົ້າໄຟຟ້າຢູ່ພີ້ນີ້ ສ່ວນຫຼາຍເພິ່ນນິຍົມອັນວ່າຫຼອດປຸ້ມເນາະ ຫຼອດໄຟ. ໂດຍ. ມີແຕ່ຫຼອດອັນວ່າເປັນຫຼອດປຸ້ມພີ່ນ້ອງເອີຍ ບໍ່ແມ່ນຫຼອດຍາວ. ເອົາ ພີ່ນ້ອງເອີຍເນາະ ຍາມຄ່ຳຍາມແລງ ມາເບິ່ງກ່ອນພີ່ນ້ອງເອີຍເນາະ ຄວາມສະຫວ່າງ ຫຼືວ່າໄຟຟ້າພີ່ນ້ອງເອີຍເນາະ. ທາງອາເຈືອງ ຖືວ່າເພິ່ນມາດຳເນີນການຮຽບຮ້ອຍນີ້ເດ້ພີ່ນ້ອງເອີຍເນາະ. ຝັງຫຼັກມານີ້ເລີຍ. ໂອ້ ສາຍນີ້ເພິ່ນມ້ວນພັນກັນເປັນແບບສາຍດຽວເລີຍເນາະ. ໂອ້ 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 ແຕ່ວ່າເພິ່ນເຮັດແລ້ວແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະມື້ນີ້. ແຕ່ວ່າເພິ່ນດຶງສາຍດຶງຫຍັງມາແລ້ວ ແຕ່ຜູ້ດຶງສາຍແບບໃຫ້ມັນເປັນສາຍດຽວ ບໍ່ໃຫ້ມັນເຕີຍເນາະ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກະມາເບິ່ງທາງອາເຈືອງເນາະ ວ່າຟືນໄຟລາວເຂົ້າແລ້ວຮຽບຮ້ອຍແລ້ວບໍ່ມື້ນີ້ພີ່ນ້ອງເອີຍເນາະ. ເພາະວ່າຊ່າງເພິ່ນມາດຳເນີນການເຂົ້າມື້ນີ້ເນາະ. ຖືວ່າໄດ້ໄຟຟ້າເຂົ້າແລ້ວພີ່ນ້ອງເອີຍ. ໂອ້ ສາຍ ແຕ່ວ່າເພິ່ນພັນກັນເດ້ເນາະ. ເສົາເຫຼັກເນາະ ພາມານີ້ເລີຍພີ່ນ້ອງເອີຍ. ໂອເຄ ເປັນທາງບ່າວຈັນເນາະ ເຂົ້າຟືນເຂົ້າໄຟ. ແຕ່ວ່າເພິ່ນໃຕ້ໄດ້ຫຼືບໍ່ ຫຼືວ່າຈັ່ງໃດ ມື້ນີ້ຕ້ອງຖາມເບິ່ງທາງອາເຈືອງເນາະ. ຈັ່ງໃດເນາະ ໂອ້ ເຂົ້າແລ້ວພີ່ນ້ອງເອີຍ. ເອົ້າ ເຫັນແຕ່ລົດລາວຈອດ ອັນນີ້ຢູ່ຢູ່ບໍ່ທາງອາເຈືອງນີ້ເນາະ. ໂອ້ ທາງນີ້ກໍຄານຢູ່. ລູກກ້ວຍຄືຕຶງຄັກແທ້ນີ້ ກ້ວຍໄມ້ໃສນີ້ນະ? ກ້ວຍອາເຈືອງຕັດແຕ່ໄຮ່ນະ ຂຶ້ນ. ຕຶງຄັກນີ້ ບໍ່ ລາວມາແຕ່ທາງໄຮ່ບໍ່ມື້ນີ້ນະ? ເຮົາໄປເອົາລາວໃສນີ້. ຮະ? ເຮົາໄປເອົາລາວທາງໄຮ່. ໄປເອົາລາວຢູ່ທາງໄຮ່. ໂດຍ. ເພິ່ນມາເຂົ້າໄຟນີ້ບໍ່? ໂດຍ. ເອົາ ສະບາຍດີເດີເນາະ. ໂດຍ ສະບາຍດີ. ແລ້ວລະບໍ່? ແລ້ວ. ໃຕ້ແລ້ວ ໃຕ້ລອງເບິ່ງລະບໍ່? ໂດຍ. ຮຸ່ງຄັກບໍ່? ຮຸ່ງ. ເພິ່ນແລ້ວແຕ່ເຫິງລະ? ຫາກະແລ້ວ. ຫາກະແລ້ວນີ້. ໂດຍ. ໂດຍ ໂດຍ ທາງເຈືອງບໍ່ຢູ່? ເອົາເມືອອັນນັ້ນບໍ່ ເຮືອນອັນ ເຮືອນແມ່ລາວບໍ່? ໂດຍ ເພິ່ນມາ. ໄປແຕ່ເຫິງລະ? ຫາກະໄປແລ້ວລະ. ລາວໄປຫຍັງ ໄປຫຼິ້ນຊື່ໆນີ້ບໍ່? ໂດຍ. ເພາະວ່າລົດຈອດຢູ່ນີ້ເນາະ. ທາງເມຍລາວຢູ່ເຮືອນພີ່ນ້ອງເອີຍ. ເພິ່ນມາໃສ່ແຕ່ເຊົ້າພຸ້ນບໍ່? ແຕ່ເຊົ້າແຫຼະ ຍັງຄາໂຕນີ້. ຫຶ? ຄົນເຮືອນນີ້ກະໄປທາງໄຮ່. ອໍ ມື້ເຊົ້ານີ້ບໍ່? ໂດຍ. ບັດນີ້ເພິ່ນມາແລ້ວຈັ່ງໄດ້ຝັງເສົາຢູ່ນີ້ບໍ່? ໂດຍ. ອໍ ເພາະວ່າຢ້ານຝັງແລ້ວວ່າບໍ່ຖືກບ່ອນລາວຊິປຸກເຮືອນເນາະ. ຍັງມັນຍາກອີກເນາະ. ໂດຍ. ເຮົາຈະໄປທາງນີ້ ແຕ່ເຮືອນຫຼັງນີ້ແບບ ຕົ້ນລາວນີ້ລາວບໍ່ຢາກຕັດ. ຕົ້ນໝາກອັນນີ້ບໍ່? ໂດຍ. ໝາກມີ້ໝາກຫຍັງນີ້ບໍ່? ຕົ້ນໝາກມີ້ໝາກຫຍັງ. ຕັດບໍ່ໄດ້ຄືວ່າແຫຼະເນາະ. ໂດຍ. ຕົ້ນໝາກນະມົງນະມຸດລາວພຸ້ນ ປໍ ສຸກເບິດເລີຍ ຢູ່ເທິງປາຍພຸ້ນເນາະ. ໂດຍ. ຄັນມັນຕ່ຳຊິຂໍກິນນຳລາວ ມັນສູງເນາະ. ເພາະເພິ່ນຫາກະໃສ່ແລ້ວນີ້ເນາະ. ບໍ່ຊຽງລາວເຂົ້າມາແລ້ວບໍ່? ບໍ່ຊຽງເຂົ້າມາ. ເຂົ້າມາກິນນີ້. ໂດຍ. ລາວເມືອແລ້ວ. ເມືອແລ້ວ. ມາຊ່າງເພິ່ນເຮັດແລ້ວພໍດີບໍ່? ໂດຍ. ດຽວຈັກໜ່ອຍຈັ່ງລອງເປີດເບິ່ງເນາະ. ໂດຍ. ຈັກໜ່ອຍຈັ່ງລອງເປີດເບິ່ງຕອນມັນມືດໆເນາະ. ໂດຍ. ໃນຫ້ອງນ້ຳເດ້ ບໍ່ໄດ້ຕໍ່ມາບໍ່? ຍັງແຫຼະ. ຍັງຢູ່. ຕອນນີ້ເຮົາຊື້ມາຕໍ່ເອງເນາະ. ໂດຍ. ຊື້ສາຍໄຟດຶງປຶບລົງໄປຫັ້ນ ແລ້ວກໍປ້ອນລົງເລີຍເນາະ. ໂດຍ. ປ້ອນຈາກອັນໂຕເທິງນະລົງມາ ດຶງມາໃສ່ຫ້ອງນ້ຳນີ້ ຫຼືວ່າເຮົາໃສ່ໂຊລາເຊວນຳກໍໄດ້ເນາະ. ຍັງບໍ່ອັນນັ້ນຈຳເປັນປານໃດກໍ ເພາະວ່າເພິ່ນມາເຂົ້າໃຫ້ມື້ນີ້ ຖືວ່າຄົບເລີຍໄດ໋ບາດນີ້ເນາະ. ໂດຍ. ໄຟຟ້າກໍມີແຫຼະ. ໂດຍ. ລົດກໍມີແຫຼະ ຫ້ອງນ້ຳກໍມີແຫຼະ ເຮືອນກໍມີແລ້ວບັດນີ້ເນາະ. ລູກກໍມີອີກສອງຄົນເນາະ. ໂດຍ. ຖືວ່າຄົບສົມບູນແບບແລ້ວບາດນີ້ເນາະ. ລົດກໍມີສອງຄັນເນາະ ນີ້ ຄັນນັ້ນໄປໄຮ່ ຄັນນີ້ໄປຊື້ແນວຢູ່ແນວກິນເນາະ ມັນກໍຊິສະດວກສະບາຍກວ່າກັນ. ຍັງໃໝ່ຄືເກົ່າລົດລາວ ພີ່ນ້ອງເອີຍເນາະ ອ່ຽມມາບເລີຍ ເຫຼືອມມາບເລີຍເນາະ. ສາຍມັນນີ້ເພິ່ນພັນກັນເນາະ ເພິ່ນແບບວ່າບໍ່ຢາກໃຫ້ມັນເຕີຍໄດ໋ເນາະ ເພາະວ່າຖ້າເຮົາເອົາມາສອງເສັ້ນນີ້ມັນຊິເຕີຍເນາະ. ໂດຍ. ເສົານີ້ຈັກເສົາເພິ່ນຝັງມາ? ໜຶ່ງ. ເສົາດຽວ ອັນທໍ່ ອັນເສົາເຫຼັກຕົວນີ້ບໍ່? ໂດຍ. ເອົາ ອັນດຶງມາແຕ່ໃສຊະ? ດຶງມາແຕ່ພຸ້ນ. ຫຶ? ດຶງມາແຕ່ເຮືອນ ໃກ້ໆເຮືອນ ທາງເອື້ອຍຄານ. ໂດຍ ໂດຍ. ແບບເຮົາຢາກດຶງຢູ່ນີ້ ແຕ່ລາວບໍ່ຢາກໃຫ້ຕັດ ກໍຄືຕັດຕົ້ນໄມ້. ອໍ ຄິດທີແລກວ່າມັນມີເສົາຢູ່ນີ້ບໍ່? ໂດຍ. ອໍ ຕົ້ນໄມ້ຕອນນີ້ຜູ້ເຈົ້າຂອງເຮືອນ. ໂດຍ ໂດຍ. ລາວຮ້າຍຕອນນັ້ນ. ຮ້າຍ. ຄົນລະເຈົ້າບໍ່? ໂດຍ ຄົນລະເຈົ້າ. ອໍ ແຕ່ວ່າທາງອັນເຈົ້າຂອງດິນລາວນີ້ລາວໃຫ້ມານີ້. ໂດຍ. ເພາະວ່າຄົນລະເຈົ້າ ແລະ ອັນວ່າຖ້າມາ ພາມາຕົວນີ້ນະ ມັນຊິໃກ້ກວ່າແມ່ນບໍ່? ໂດຍ. ມັນແບບທີ່ນີ້ມັນບໍ່ໄດ້ໃກ້ປານໃດ ມັນລາວຮ້າຍ ຢ້ານລາວຮ້າຍ ຢ້ານຕັດກົກໄມ້. ໂດຍ. ຢ້ານລາວຮ້າຍຕັດກົກໄມ້ນີ້. ໂດຍ. ໂດຍ. ເອົາເນາະ ບັດນີ້ກໍເລີຍເອົາມານີ້ເນາະ. ໂດຍ. ແຕ່ກະຕິດຕົ້ນບັກໝີ່ແດ່ເນາະ. ໂດຍ. ໂອ້ ມັນງາບັກໝີ່ໃຫຍ່ ມັນກະສູງນີ້ກະ ລາວກະຊິຕັດເອົາກະໄດ້ຢູ່ດອກເນາະ ມັນກະຊິບໍ່ເປັນຫຍັງດອກເນາະ. ໂດຍ. ສາຍໄຟມັນຜ່າກັບກົກໝີ່ພໍດີພີ່ນ້ອງເອີຍ. ຖ້າຊິໂຄ້ງມາທາງນີ້ບັດໄກອີກນີ້ເນາະ. ໄກແລ້ວ. ຕ້ອງໃຊ້ສອງຫຼັກເສົາມັນ. ຈັ່ງໃດກະດີໃຈນຳເນາະ ໄດ້ຟືນໄດ້ໄຟແລ້ວ. ເຮົາກໍດີໃຈແລ້ວ. ຟືນໄຟຄົບແລ້ວເນາະ. ໂດຍ. ຮົ້ວແຄຫຍັງກະເຮັດແລ້ວຮຽບຮ້ອຍພີ່ນ້ອງເອີຍ. ຄານເກັ່ງຂະໜາດຜູ້ນ້ອຍໆນີ້ເນາະ ໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍແລ້ວ. ໜາວຈ້ຳເນາະ ຍັງລົມຢູ່ພີ່ນ້ອງເອີຍ ທາງນີ້ ໂອ້ ເຢັນໆ ຈ້ອຍໆ ເນາະ. ຖືວ່າອາກາດຍັງໜາວຢູ່ ບໍ່ຄືທາງບ້ານ ທາງບ້ານກະເຢັນຄືກັນເນາະ. ໂດຍ. ຖ້າທາງນີ້ໜາວແດ່ກະທາງນັ້ນກະເຢັນຄືກັນ ໜາວຄືກັນ. ເພິ່ນໃຫ້ຫຼອດໄຟຈັກດອກ? ສາມ. ສາມດອກ. ໂດຍ. ຕາລາງໜຶ່ງ ຢູ່ນີ້ໜຶ່ງ ຢູ່ເຮືອນສອງ. ໂດຍ ໂດຍ. ໄປຂຶ້ນໄປໃຕ້ເບິ່ງໄປ. ໂດຍ. ພະລັກ ລັກຫຼິ້ນ ນີ້ກ່ອນບໍ່? ໄຕ່ເບິ່ງກ່ອນພີ່ນ້ອງເອີຍ ມັນມືດແລ້ວເດ້ນີ້ ໄຕ່ໂລດແຫຼະເນາະ. ໄຕ່ເລີຍພີ່ນ້ອງເອີຍ ຮຶບ ໃຫ້ກະດານມັນຢູ່ໃສ? ມາຢູ່ນອກບໍ່? ເປີດເລີຍ. ໄຫ ໂອ້ ແຕກໂຄບໆ ບາດນີ້ພີ່ນ້ອງເອີຍ ຜູ້ເນາະ ໂອ້ ຮຸ່ງຄັກປານຫຍັງ. ຕ້ອງຢ້ານກໍໄດ້ບາດນີ້ເນາະ ຜູ້ເບິ່ງ ກດເດີ. ໂອ້ ສະຫວ່າງສະໄຫວບາດນີ້ເນາະ. ໂດຍ. ຄັກປານຫຍັງ. ໂອ້ ຮຸ່ງໆໆ ເນາະ ຮຸ່ງເຮືອງຄັກອີ່ຫຼີບາດນີ້ ເຮືອນອາເຈືອງເນາະ ມີໄຟຟ້າເຂົ້າຮຽບຮ້ອຍພີ່ນ້ອງເອີຍເນາະ. ກະຢູ່ຜູ້ດຽວກະບໍ່ຢ້ານແລ້ວບາດນີ້. ໂດຍ. ໄຟຟ້າດັບກະໃຊ້ໂຊລາເຊວເນາະ. ໂດຍ. ນຳ ແຕ່ວ່າເພິ່ນເຂົ້າໄຟຟ້າຢູ່ພີ້ນີ້ ສ່ວນຫຼາຍເພິ່ນນິຍົມອັນວ່າຫຼອດປຸ້ມເນາະ ຫຼອດໄຟ. ໂດຍ. ມີແຕ່ຫຼອດອັນວ່າເປັນຫຼອດປຸ້ມພີ່ນ້ອງເອີຍ ບໍ່ແມ່ນຫຼອດຍາວ ແຕ່ມັນກໍຮຸ່ງຄືກັນເນາະ. ເອົາ ຖືວ່າຮຽບຮ້ອຍ ແຕ່ວ່າເງິນທັນໄດ້ຈ່າຍເພິ່ນບໍ່? ຍັງ ບໍ່ຮູ້ ທາງວາຈັນ ທາງວາຈັນເນາະ. ໂດຍ. ເພາະວ່າວາຈັນເພິ່ນທັນໄດ້ມາເດ້ ເພິ່ນນະ ເພິ່ນມາ ເພິ່ນນະ ເພິ່ນຈັ່ງມາຈ່າຍເງິນໄຟຟ້າເນາະ. ໂດຍ. ຸ່ງສະຫວ່າງສະໄຫວຄັກອີ່ຫຼີພີ່ນ້ອງເອີຍເນາະ. ຖືວ່າມື້ໜຶ່ງເພິ່ນມາເຂົ້າເນາະ ແລ້ວຮຽບຮ້ອຍ ເພິ່ນມີໝໍ້ແປງເລີຍເດ້ ມີໝໍ້ແປງປັບ ມາໃສ່ປັບ ໂດຍ ກໍແລ້ວເລີຍ. ເອົາ ຮຸ່ງຄັກ ຮຸ່ງຄັກ ຖືວ່າສະຫວ່າງສະໄຫວຄັກ. ໄປ ລົງຕາລ່າງບາດນີ້ ລົງເບິ່ງດອກຕາລ່າງດູພີ່ນ້ອງ. ໂອ້ ຍັງພະລັກ ໂອ້ຍເນາະ ເບິ່ງພີ່ນ້ອງ ຮຸ່ງແລ້ວບາດ ມັນເລີ່ມຮຸ່ງແລ້ວເດ້. ເອົາ ຮຸ່ງ ໂອ້ ນີ້ ຫັ້ນເດ້ ມັນມືດແລ້ວເດ້. ເປີດລອງຕອນເວັນນະ ມັນຍັງບໍ່ສະຫວ່າງປານໃດເນາະ. ອັນນີ້ສະຫວ່າງແລ້ວ ຫ້ອງນ້ຳ ລົງມາເຂົ້າຫ້ອງນ້ຳກໍສະບາຍບາດນີ້ເນາະ. ມີແຕ່ວ່າລາວຊື້ຫຼອດໄຟແລ້ວກໍດຶງເຂົ້ານັ້ນກໍໄດ້ເນາະ. ນີ້ກໍໄວ້ໄຕ້ຄືເກົ່າເນາະ. ເຈືອງໄປ ສົງໄສໄປເຕະຕະກ້ອໜ້າເຮືອນແມ່ລາວນີ້ຈັກ. ໂດຍ. ແຕ່ວ່າມື້ນີ້ລາວໄປທາງໄຮ່ເນາະ. ໂດຍ ລາວໄປທາງໄຮ່ ໄດ້ກ້ວຍມາ ລາວຊິເອົາໄປຂາຍບໍ່ເຄືອນີ້? ບໍ່ ລາວເອົາໄວ້ກິນ ໄວ້ກິນນີ້ເນາະ. ຕຶງຄັກອີ່ຫຼີພີ່ນ້ອງເອີຍ. ໂອ້ ຫຼາຍບໍ່ຢູ່ສວນ? ຢູ່ສວນກໍຫຼາຍ ຍັງບໍ່ທັນໄດ້ແກ່. ຍັງບໍ່ທັນໄດ້ແກ່. ໂດຍ ເນາະ ກໍພໍມີຢູ່ ກ້ວຍພໍໄດ້ກິນເນາະ. ໂດຍ ພໍໄດ້ກິນ. ມື້ອື່ນເຈືອງກໍຕ້ອງໄປທາງໄຮ່ອີກນີ້. ມື້ອື່ນກໍໄປທາງໄຮ່ອີກ ທາງໄຮ່ອີກເນາະ. ໂດຍ ນີ້ ມື້ນີ້ອັນວ່າເພິ່ນມາເຂົ້າໄຟຟ້າ ລາວກໍເລີຍ ເຈົ້າໄປຕາມລາວ? ໂດຍ ເຮົາໄປຕາມ. ຍ່າງໄປ? ຍ່າງໄປ. ບໍ່ໄກບໍ່? ໄກແຫຼະປູເຮືອນ. ອໍ ຄືບໍ່ໃຫ້ຄົນອື່ນໄປຕາມ? ບໍ່ມີໃຜຢູ່ເຮືອນ ລາວໄປໝົດ. ຢ່າບອກວ່າອຸ້ມລູກໄປ. ບໍ່ ລູກເຮົາ ເຮົາໃຫ້ນ້ອງອາເຈືອງເອົາ. ແລ້ວຍ່າງໄປຕາມເພິ່ນ. ໂດຍ ແລ້ວມາຊ້ອນມານຳກັນບັດນີ້. ໂດຍ ໂດຍ ຄັນນີ້ກໍຖືວ່າສ້ອມແປງຕັ້ງແຕ່ຕອນນັ້ນນະ ກໍບໍ່ໄດ້ເປັນຫຍັງເລີຍເນາະ. ຄັນທຳມາຫາກິນແດ່ ຄັນນີ້ນະກະແກ່ກ້ວຍເນາະ ຫາທຸກຢ່າງ. ລົດນີ້ ໂອ້ ເນາະ ບໍ່ໄດ້ໃຊ້ກະແຈ ໃຊ້ດຶງນີ້ໄປເລີຍ. ຄົນຂີ້ລັກນີ້ບໍ່ໄດ້ຈຳເປັນກະແຈເດ້ພີ່ນ້ອງເອີຍເນາະ. ອັນນີ້ລາວຄືບໍ່ຖືກະແຈໄວ້ຊັ້ນ? ນີ້ ປະໄວ້ຫັ້ນລືມເດ້ເນາະ ຈັກໜ່ອຍວ່າໂຈນເອົາໄປເດ້. ລົດລຸງໜວດຍັງເຫຼືອແຕ່ຊື່ເນາະ ບໍ່ມີລົດໃຊ້ແລ້ວກໍໄດ້. ຍັງໃໝ່ຄືເກົ່າພີ່ນ້ອງເອີຍເນາະ. ລົດອາເຈືອງ ສີແດງແທງໃຈພີ່ນ້ອງເອີຍ ແດງແປັດເລີຍ. ມືດແລ້ວເນາະ ມືດແລ້ວກໍເລີ່ມສະຫວ່າງສະໄຫວແລ້ວບັດນີ້. ໂດຍ. ຕອນນັ້ນໂຊລາເຊວນີ້ຂ້າງລ່າງບໍ່ໄດ້ໃສ່ແມ່ນບໍ່? ໂດຍ. ມີແຕ່ເທິງໆຫ້ອງ ມີແຕ່ເທິງຫ້ອງແຫຼະ ແລ້ວກະຫ້ອງນ້ຳກໍບໍ່ໄດ້ໃສ່ເນາະ. ໂດຍ. ໂຕນີ້ກໍທັນໄດ້ຮຸ່ງນີ້ ບັດນີ້ໂຕນີ້ຮຸ່ງອີກນີ້ ມັນກະຮຸ່ງສ່ຳກັນເບິດເລີຍບາດນີ້ກັບຕາລ່າງເນາະ. ອັນນີ້ນະຊິໃສ່ຢູ່ເຮືອນຄົວເລີຍໂຕນີ້ ເພາະວ່າໜຶ້ງເຂົ້າໜຶ້ງນ້ຳເດ້ເນາະ. ເອົາ ພີ່ນ້ອງເອີຍ ດີມຸກດີໃຈນຳລາວ ໄດ້ຟືນໄດ້ໄຟເຂົ້າແລ້ວ ທາງເຄື່ອງກໍໄດ້ເນາະ. ມີແຕ່ວ່າແລະບາດນີ້ ຫາທາງໄຮ່ທາງສວນລາວບາດນີ້ເນາະ. ເພາະວ່າເມຍລາວບໍ່ໄດ້ໄປ ມີແຕ່ລາວໄປຜູ້ດຽວ ເຈືອງໄປຜູ້ດຽວ. ແຕ່ວ່າໄຮ່ລາວຖາງນີ້ບໍ່ຮູ້ວ່າຮົກບໍ່ ເພາະວ່າໄປອັນວ່າ ເຫັນທາງອັນວ່າສາວກອງມີໄປຖາງມື້ນີ້ນະ ເພິ່ນຖາງອັນແບບໃໝ່ໆເລີຍບໍ່ເຈືອງ ຫຼືວ່າຈັ່ງໃດ? ໂດຍ ຖາງໃໝ່. ບໍ່ໄດ້ແມ່ນອັນເກົ່າແບບສວນເກົ່າເນາະ? ໂດຍ. ແບບປ່າຮົກແບບນັ້ນເລີຍບໍ່? ໂດຍ ປ່າຮົກແບບນັ້ນແຫຼະ. ອໍ ຖາງປ່າໂຕຮົກໆເລີຍ. ໂດຍ. ມັນກໍນານແລ້ວເດ້ເນາະ. ໂດຍ ຍັງແຫຼະ. ຮະ? ຍັງບໍ່ແລ້ວແຫຼະ ຍັງຫຼາຍແຫຼະ. ນັ້ນແຫຼະ ຈຶ່ງວ່າມັນກໍເຫິງເດ້ເນາະ ເພື່ອຊິແລ້ວເນາະ. ໂດຍ. ເຫິງແຫຼະ. ເດືອນໜຶ່ງແລ້ວບໍ່? ເດືອນໜຶ່ງແລ້ວ. ແລ້ວບໍ່? ໂດຍ. ຊິໄດ້ປູກຢູ່ບໍ່ເຂົ້າປີນີ້? ຈັກແຫຼະ ເນາະ ເພື່ອຊິຖາງໄຮ່ແລ້ວ. ໂດຍ. ແລ້ວເອົາຈັກໄປຕັດນຳບໍ່ ຫຼືວ່າແນວໃດ? ບໍ່ ຖາງໄຮ່ນະ ຜ່າແຫຼະ. ມີແຕ່ຜ່າຢ່າງດຽວ. ໂດຍ. ຢ້ານວ່າເອົາຈັກໄປຕັດກົກໃຫຍ່ນຳ ບໍ່ໄດ້ເອົາເນາະ. ບໍ່. ອໍ ໂດຍ. ເອີຍ ໂດຍ ແຈ້. ເປັນຫວັດເນາະ. ໂດຍ ເປັນຫວັດ. ໂອ້ ບໍ່ກິນກໍຢາຂະໜົມເນາະ. ເປັນຫວັດ ເປັນຫວັດ ບ່າວບຸນບໍ່ໃຫ້ເດີ. ໂດຍ. ມີຢູ່ລົດພຸ້ນ ແຕ່ວ່າເຫັນເພິ່ນເປັນຫວັດພີ່ນ້ອງເອີຍ. ເຈ້ ໂດຍ ບໍ່ພາໃຫ້ເພິ່ນກິນຂະໜົມກໍໄດ້ ຢ້ານເປັນຫວັດເປັນໄອເນາະ. ແຕ່ລູກສາວບ່າວບຸນກໍຍັງເປັນໄຂ້ເນາະ ແມ່ກໍເປັນໄຂ້. ໂອ້ຍ ພີ່ນ້ອງເອີຍ ໄອເຈັບຄໍ. ເອົາ ແວະເຂົ້າມາອັບເດດ ຫຼັງຈາກທີ່ວ່າເພິ່ນເຂົ້າໄຟຮຽບຮ້ອຍເນາະ. ໄດ້ແສງສະຫວ່າງ ໄດ້ແສງສະຫວ່າງແລ້ວ ນ້ຳໃນກໍໄດ້ຄົບແລ້ວເນາະ ຖືວ່າໂອເຄແລ້ວ. ເອົາ ຄືໄດ້ອັນນ່າ ກົນອອກອັນນີ້ ຕົ້ນໄມ້ນີ້ ເປັນຈັ່ງໃດ? ຍ້າຍອີກບໍ່? ເຄື່ອນທີ່ໄປທາງໃດບາດນີ້? ຮະ? ລາວເອົາໄປປູກໃສນີ້ນະ? ອັນປູກຢູ່ນີ້ ເອົາຖິ້ມ ຖິ້ມໄດ້. ໂດຍ. ມັນເປັນຫຍັງ ມັນຕາຍ? ບໍ່ ຢ້ານບໍ່ງາມແຫຼະ ຢ້ານບໍ່ງາມ ທາງໄປ. ບໍ່ຕ້ອງປູກເນາະ. ໂດຍ. ເອົາຊ່ຳນັ້ນກໍພໍເນາະ. ໂດຍ. ປະດັບຊ່ຳນັ້ນພໍເນາະ. ໂດຍ. ໂດຍ ໂດຍ. ເພາະວ່າລາວເອົາມາຕົກແຕ່ງຢູ່ນີ້. ໂດຍ ໂດຍ. ອາກາດເຢັນໆແດ່. ໝາກພີກພາຍກໍອອກມາແລ້ວນີ້ເນາະ. ນີ້ ນີ້ພີ່ນ້ອງເອີຍ. ເອົາ ເຢັນໜາວ ຄັບ. ເຈ້ຍ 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 ເນາະ ເຈ້ຍ ເຈ້ຍ ໄປດີ ໄປດີ ໄປດີດູ ໄປດີກ່ອນ ໄປດີ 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 ໄປດີແນວໃດ? ໄປດີ ໄປດີ. ໂດຍ ໂດຍ ເນາະ. ເຈືອງຍັງບໍ່ມາພີ່ນ້ອງເອີຍ. ມີແຕ່ວ່າຄຳເຈົ້າຂຶ້ນເທິງເຮືອນ ເຈົ້າກໍຖອດໄວ້ເດີກະແຈ. ໂດຍ. ຢ້ານວ່າເພິ່ນມາຍູ້ເອົາເດ້ເນາະ ເພື່ອອ້າຍເຈືອງຊິມາ. ຫຼືວ່ານັ່ງຫຼິ້ນຢູ່ນີ້ກ່ອນບໍ່? ໂດຍ. ໜາວເດ້ ນັ່ງຫຼິ້ນຢູ່ນີ້ເນາະ. ຈະປະ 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 ຈະ ບອກເລກແດ່ຕິ ມື້ອື່ນເລກຊິອອກແລ້ວນີ້ເນາະ. ບອກຕົງໆເລີຍກໍຈັກບາດເນາະ. ພໍໄດ້ເງິນໃຊ້ແດ່. ຮະ ປັດເປັດ ເປັດ ເປັດບໍ່? ເດັກເປັດບໍ່? ຮະ ເດັກເປັດບໍ່? ປະແຈ ປະແຈ ປະເປັດບໍ່? ໂອເຄເນາະ ເປັດກະເປັດຊັ້ນ. ໄປຊັ້ນເນາະ ມີແຕ່ບ່າວບຸນອອກກ່ອນເດີຊັ້ນເດີ. ໂດຍ. ດີໃຈນຳ ໄດ້ໄຟແສງສະຫວ່າງແລ້ວເນາະ. ເຮົາກໍດີໃຈແຫຼະ ດີໃຈນຳຜູ້ໃຫຍ່ໃຈດີລະ ດີໃຈທີມງານພວກອ້າຍ. ໂດຍ ໂດຍ ໂດຍ. ຈັກລ້ານເກາະເພິ່ນເຂົ້ານີ້? 8 ລ້ານ 5 ແສນ 8 ລ້ານ 5 ແສນ 8 ລ້ານ 5 ແສນເນາະ. ໂດຍ. 8 ລ້ານ 5 ແສນ ພີ່ນ້ອງເອີຍ ເພາະມັນກະດຶງສາຍມາໄກເຕີບເນາະ. ອີງຕາມອັນໄລຍະເຮົາດຶງສາຍມາເນາະ. ໂດຍ. ລາຄານີ້ພີ່ນ້ອງເອີຍເນາະ ກະຖືວ່າໂອເຄຢູ່ເນາະ. ເອົາ ນີ້ພີ່ນ້ອງເອີຍ ສະຫວ່າງສະໄຫວບາດນີ້ເນາະ. ໂອ້ຍ ງາມຄັກຂະໜາດເຮືອນເຮົາ. ມີຟືນມີໄຟເບິດແລ້ວມັນໂດດ ໂອ້ຍ ເຈົ້າ ນີ້ ຄັກປານຫຍັງບາດນີ້ເນາະ. ຕົວນີ້ມັນຊິຕິດຕົ້ນໝາກມີ້ແດ່ພີ່ນ້ອງເອີຍເນາະ. ຕິດນີ້ ເພາະວ່າເຮົາບໍ່ໄດ້ຕັດຕົ້ນໝາກມີ້ ກໍໄດ້ຢູ່ເນາະ ເພື່ອມັນໃຫຍ່ກໍສວຍງາມເນາະ ຫຼືວ່າຄ້ຳຂຶ້ນໄປ. ໂອ້ ມືດແລ້ວບາດນີ້ ຫາລັກໝາກນະມຸດເຮົາກິນກ່ອນ ສຸກແລ້ວບໍ່ເນາະ. ໄປຊະພີ່ນ້ອງເນາະ ມືດຕື່ນຕາແລ້ວ ມາອັບເດດເບິ່ງຟືນເບິ່ງໄຟເນາະ ແສງສະຫວ່າງຄັກອີ່ຫຼີ ຜູ້ແນມໄປໄກກະ ໂອ້ຍເນາະ. ອັນນີ້ແຫຼະເພິ່ນເອີ້ນວ່າໄຟເນາະ. ໄປ ສຳລັບຄລິບນີ້ລຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປເດີພີ່ນ້ອງເນາະ ສະບາຍດີ.